ຫຼານ ພົບກັນອີກແລ້ວກັບລຸງໂອດຂີ້ໂມ້ເນາະ. ສຳລັບມື້ນີ້ລຸງໂອດຈະມາເວົ້າເລື່ອງເຂົ້າພັນສາເນາະ. ຈະມາຮູ້ວ່າເຂົ້າພັນສາ ຫຼືວ່າຈຳພັນສາ ຫຼືວ່າບຸນເຂົ້າພັນສານີ້ແມ່ນອີ່ຫຍັງເນາະ. ເຊິ່ງວ່າລຸງໂອດກໍໄປອ່ານຂໍ້ມູນຄ່າວໆມາ ເຊິ່ງບໍ່ຮູ້ເລິກຫຍັງດອກ ແຕ່ວ່າຢາກຂີ້ໂມ້ໃຫ້ຟັງຊື່ໆ. ຄຳວ່າເຂົ້າພັນສາ ຫຼືວ່າຈຳພັນສານີ້ແມ່ນ ພັນສາໝາຍເຖິງລະດູການ ຫຼືວ່າປີເນາະ. ຈຳແມ່ນປະຈຳຢູ່ບ່ອນເກົ່າ. ລະໃນພາສາບາລີ ລະເພິ່ນເອີ້ນວ່າວະສຸດ ວ່າຊັ້ນເດ. ແຕ່ວ່າໃນພາສາສັນສະກິດລະແມ່ນວາລຸດ. ພາສາອັງກິດຫັ້ນເພິ່ນອ່ານວ່າວັດສາ ວ່າຊັ້ນເດເນາະ. ບາດນີ້ເພິ່ນຈະເລີ່ມເຂົ້າພັນສາຫັ້ນແມ່ນຕັ້ງແຕ່ 1 ຄ່ຳເດືອນ 8 ເນາະ, ເດືອນ 8 ລາວເນາະ ຈົນຮອດ 15 ຄ່ຳເດືອນ 11 ເນາະ, ກໍຄືບຸນອອກພັນສາຫັ້ນແຫຼະເນາະ, ບຸນຊ່ວງເຮືອ ບຸນອີ່ຫຍັງຫັ້ນ. ລະມາຖາມວ່າເປັນຫຍັງຂ້ອຍຈັ່ງເຮັດເຂົ້າພັນສາເນາະ? ອັນນີ້ລຸງໂອດກໍບໍ່ແນ່ໃຈວ່າເປັນຫຍັງ, ແຕ່ວ່າພໍດີໄປອ່ານເບິ່ງ ໄປອ່ານຂໍ້ມູນມາຫັ້ນ ເພິ່ນວ່າແມ່ນຍ້ອນວ່າຮອດຍາມຝົນເນາະ ຫຼືວ່າຍາມເຂົ້າພັນສານີ້ນະ ລະແມ່ນລະດູຝົນ ລະກໍເປັນລະດູປູກຝັງເນາະ, ລະດູປູກຝັງຂອງປະຊາຊົນ ຫຼືວ່າພໍ່ອອກຕົນຍາດໂຍມຫັ້ນ. ລະການທີ່ຈະເດີນທາງ ຫຼືວ່າການທີ່ຈະໄປມາ ໄປສອນທຳມະ ຫຼືວ່າໄປທຸດົງເນາະ, ເພິ່ນເອີ້ນທຸດົງເນາະ ຂອງພະສົງຫັ້ນນະ, ການເດີນທາງ ການຫຍັງຕ່າງໆຫັ້ນ ລະແມ່ນລຳບາກ. ໃນສະໄໝແຕ່ກີ້ຫັ້ນບໍ່ມີລົດບໍ່ມີຫຍັງເລີຍເນາະ, ກໍແມ່ນຍ່າງໄປນີ້ແຫຼະ. ລະມັນເຮັດໃຫ້ການເດີນທາງຂອງພະສົງຕ່າງໆ ທີ່ຈະໄປສອນ ຫຼືວ່າໄປເທດສະໜາ ຫຼືວ່າໄປອີ່ຫຍັງຕ່າງໆຫັ້ນນະ ລະແມ່ນມີຄວາມຫຍຸ້ງຍາກ. ສະນັ້ນ ພະ ຫົວໜ້າຂອງພະ ຫຼືວ່າຜູ້ທີ່ເພິ່ນກຳນົດລົງມາຫັ້ນແຫຼະເນາະ ວ່າ ກໍບໍ່ຮູ້ວ່າແມ່ນໃຜເປັນຜູ້ກຳນົດ. ສະນັ້ນເພິ່ນກໍເລີຍຕົກລົງກັນວ່າ ເອົາ ຮອດຍາມເຂົ້າພັນສາ ກໍຄືຍາມລະດູປູກຝັງແລ້ວ ລະດູຝົນແລ້ວ ໃຫ້ບັນດາພະສົງອົງຂະເຈົ້ານີ້ແມ່ນປະຈຳຢູ່ວັດ ຫຼືວ່າປະຈຳຢູ່ເປັນບ່ອນເປັນທີ່ ບໍ່ໃຫ້ມີການເຄື່ອນຍ້າຍເນາະ. ເນື່ອງຈາກວ່າເດີນທາງລຳບາກເນາະ. ອັນທີສອງມາລະແມ່ນຢ້ານຍ່າງໄປລະຊິໄປຢຽບເອົາເຄື່ອງປູກຂອງຝັງຂອງປະຊາຊົນຫັ້ນ ວ່າຊັ້ນເດ. ອັນນີ້ກໍບໍ່ຮູ້ວ່າຊິແມ່ນແທ້ບໍ່ເນາະ, ແຕ່ວ່າຢູ່ໃນຫຼາຍໆແຫຼ່ງຂໍ້ມູນຫັ້ນແມ່ນຮອດລະດູປູກຝັງແລ້ວ ໃຫ້ພະເຂົ້າຈຳພັນສາ ເນື່ອງຈາກວ່າຢ້ານພະຍ່າງໄປຢຽບເອົາເຄື່ອງປູກຂອງຝັງຂອງປະຊາຊົນເນາະ. ອັນນີ້ລຸງໂອດອ່ານມາແບບນັ້ນ. ລະອັນທີສາມລະແມ່ນເພື່ອເປັນການຢູ່ພັກເຊົາ ຫຼືວ່າຢູ່ຈຸ້ມໂຮມກັນຂອງບັນດາພະສົງຫັ້ນແຫຼະ. ເຊິ່ງວ່າຮອດລະດູ ກໍຄືຍາມອອກພັນສານີ້ແມ່ນພະກໍຄືຈະໄປທຸດົງ ຫຼືວ່າໄປສຶກສາທຳມະ ຫຼືວ່າໄປເຜີຍແຜ່ທຳມະຢູ່ບ່ອນອື່ນ. ແລ້ວຮອດຍາມເຂົ້າພັນສາລະກໍແມ່ນກັບມາຈຳພັນສາຢູ່ວັດ ຫຼືວ່າຢູ່ບ່ອນເປັນບ່ອນເປັນທີ່ຫັ້ນ ເພື່ອ ໜຶ່ງ ເດີນທາງລຳບາກຍ້ອນຍາມຝົນ, ສອງ ຢ້ານໄປຢຽບເຄື່ອງປູກຂອງຝັງຂອງປະຊາຊົນເນາະ ແລະ ອັນທີສາມນີ້ລະແມ່ນເພື່ອເປັນການແລກປ່ຽນ ຫຼືວ່າເປັນການຢຸດຢູ່ກັບບັນດາຄະນະພະສົງອົງອື່ນຫັ້ນເນາະ ແລ້ວກໍຢູ່ເປັນບ່ອນເປັນທີ່ກັນ ເພື່ອເປັນການສ້າງຄວາມສາມັກຄີເນາະ ແລ້ວກໍແລກປ່ຽນຄວາມຮູ້ ແລກປ່ຽນ ເຂົາເຈົ້າເອີ້ນວ່າຫຍັງ ຄວາມຮູ້ດ້ານທຳມະຫັ້ນ ຫຼືວ່າຄວາມຮູ້ທີ່ຕົວເອງໄດ້ໄປພົບມາຫັ້ນ ມາແລກປ່ຽນກັນຢູ່ບ່ອນເປັນບ່ອນເປັນທີ່ເນາະ ກໍຄືຢູ່ວັດນັ້ນແຫຼະເນາະ. ອັນນັ້ນລະແມ່ນຫຼັກໆຂອງເຂົ້າພັນສາເນາະ. ແລ້ວບັດນີ້ໃນຝ່າຍອອກຕົນຍາດໂຍມເຮົາເດ້ ອອກພັນສານີ້ໄປເຮັດຫຍັງ? ອອກຕົນຍາດໂຍມເຮົານີ້ ເອີຍ ບໍ່ແມ່ນເນາະ ເຂົ້າພັນສາເນາະ ເມື່ອກີ້ເນາະ. ອອກຕົນຍາດໂຍມເຮົານີ້ເຂົ້າພັນສານີ້ ລະແມ່ນສ່ວນໃຫຍ່ລະແມ່ນມື້ເຂົ້າພັນສາແມ່ນພາກັນໄປຕັກບາດເນາະ ຕັກບາດ ແລ້ວກະມີຖວາຍສັງຄະທານ ມີທຽນພັນສາເນາະ ມີຜ້າອາບນ້ຳຝົນເນາະ. ກະຮອດຍາມຝົນຕົກເນາະ ຄັນຄູບາຢາກອາບນ້ຳຝົນ ກະໄປປ່ຽນເອົາຜ້າທີ່ອອກຕົນຍາດໂຍມຫັ້ນນຸ່ງ ແລ້ວກະໄປແລ່ນແຂ່ງຝົນ. ອັນນີ້ບໍ່ແມ່ນ ບໍ່ຮູ້ວ່າເພິ່ນອາບຈັ່ງໃດ ແຕ່ວ່າມີຜ້າອາບນ້ຳຝົນເນາະ. ແລ້ວກະຄົນປັດຈຸບັນນີ້ແມ່ນຖວາຍດອກໄຟວ່າຊັ້ນເດ ມັນຈະຮຸ່ງກວ່າທຽນ ມັນນານດັບ. ກະບໍ່ຮູ້ວ່າມັນໃຜພາຄິດເນາະ ແຕ່ວ່າສ່ວນໃຫຍ່ກະຖວາຍດອກໄຟຫັ້ນແຫຼະເນາະ ທີ່ວ່າເຫັນໆກັນຢູ່. ນອກຈາກນັ້ນກະຍັງມີພວກເຄື່ອງໃຊ້ເນາະ ເຊັ່ນວ່າ ສະບູ ຢາຖູແຂ້ວ ຂອງກິນກະມີເນາະ. ບາງຄົນກໍເອົາຂອງກິນໃຫ້. ອັນນັ້ນຄືສິ່ງທີ່ອອກຕົນຍາດໂຍມເຮັດ. ແລ້ວຢູ່ໃນເວລາທີ່ເຂົ້າພັນສາຢູ່ຫັ້ນເນາະ ກະຄູບາກໍຈະມີການ ເຂົາເຈົ້າເອີ້ນວ່າຫຍັງ ວຽນທຽນເນາະ ທຸກໆວັນສິນເບາະ. ອັນນີ້ຕາມທີ່ລຸງໂອດເຄີຍເຫັນເນາະ. ແລ້ວກະມີອີ່ຫຍັງ ຕອນແລງມາກະມີສູດຢູ່ສິມຫັ້ນນະ. ກະອອກຕົນຍາດໂຍມນີ້ກະແມ່ນພາກັນໄປວຽນທຽນແຫຼະ. ພ້ອມນັ້ນກະບາງຄົນເນາະ ບາງຄົນຫັ້ນແມ່ນອົດ ກະຄືບໍ່ກິນເຫຼົ້າເນາະ ອະບາຍະມຸກເນາະ ບໍ່ກິນເຫຼົ້າເຂົ້າພັນສາ ຫຼືວ່າບໍ່ກ່ຽວຂ້ອງກັບສິ່ງທີ່ມັນຜິດ. ບາງຄົນກໍຖືສິນຫ້າພຸ້ນແຫຼະເນາະ ແຕ່ລຸງໂອດນີ້ຄືຊິບໍ່ໄດ້ລະເນາະ. ສຳລັບຂໍ້ມູນທີ່ລຸງໂອດເວົ້າມານີ້ເນາະ ແມ່ນເອົາມາຈາກເວັບໄຊວຽງຈັນໃໝ່ເນາະ ເວັບໄຊວຽງຈັນໃໝ່ ເຊິ່ງຮຽບຮຽງ ແລະ ຂຽນໂດຍ ປັນຍາ ພັນທະພານິດ ວ່າຊັ້ນ ເພິ່ນໃສ່ຊື່ວ່າແບບນີ້ເນາະ. ຄວາມຈິງແລ້ວກໍຂຽນຍາວກວ່າຫັ້ນແຫຼະເນາະ ແຕ່ວ່າລຸງໂອດມາເວົ້າໃຫ້ຟັງສັ້ນໆປະມານນີ້. ລູກຫຼານທ່ານຖ້າຢາກເຂົ້າໃຈເນາະ ຫຼືວ່າຢາກຮູ້ລະອຽດລະແມ່ນໄປອ່ານເບິ່ງຕາມລິງທີ່ຢູ່ທາງກ້ອງວິດີໂອນີ້ແຫຼະເນາະ ໄປອ່ານເບິ່ງເອົາເນາະ. ລຸງໂອດຂີ້ໂມ້ໃຫ້ຟັງສ່ຳນີ້ກ່ອນເນາະ. ສຳລັບວິດີໂອນີ້ກໍພໍກັນສ່ຳນີ້ເນາະ ແລ້ວພົບກັນໃໝ່ ລຸງໂອດຂີ້ໂມ້ເນາະ. ສະບາຍດີ.